ບາຍດີ, ຕອນນີ້ຂະບວນນັກສຶກສາສື່ສານມວນຊົນຫ້ອງທີ 2 ຂອງພວກເຮົາເນາະ, ຕອນນີ້ກຳລັງເດີນທາງມາຮອດແຂວງຄຳມ່ວນ. ສະຖານທີ່ຕໍ່ໄປແມ່ນຈະເດີນທາງໄປວຽງຈັນເນາະ, ໄປກັນເລີຍ. ຕົນເອງວ່າ ໄວ້ໃນສີ່ມື້ນີ້ມີຫຍັງແດ່? ເລົ່າມາ. ເຈົ້າເນາະ, ມື້ທຳອິດກະຄືມື້ໄປຮອດວັງວຽງເນາະເຈົ້າ, ໄປຮອດອັນວຽງຈັນກະຄືໃນມື້ນັ້ນກະຊິເປັນມື້ທີ່ວ່າຖ່າຍຮູບ ເພາະວ່າມັນບໍ່ທັນແມ່ນທີ່ວ່າວຽກງານຂອງພວກຂ້ານ້ອຍໃນມື້ນັ້ນເນາະ. ແລ້ວກະມື້ທີສອງກະຄືເພິ່ນຊິພາເຂົ້າທາງໂທລະພາບ ກະຄືຊິໄປຫາສຳພາດຜູ້ຄົນໃນແຖວນັ້ນ. ແລ້ວກະມື້ທີສີ່ໄປວັງວຽງ, ມື້ທີສີ່ໄປວັງວຽງກະຄືເປັນການລົງສຳພາດຂອງກຸ່ມພວກນ້ອງ ແລ້ວກະມື້ທີສາມເນາະ, ມື້ທີສີ່ກະຄືຈະໄດ້ເດີນທາງກັບດ້ວຍບັນຍາກາດທີ່ຢູ່ລົດເມນັ້ນແຫຼະເນາະ. ໂດຍ ເຢັນຊ່ຳ. ທີ່ໄດ້ເດີນທາງມາໄກເມື່ອຍບໍ່? ເນາະ ຂໍອະທິບາຍໜ້ອຍໜຶ່ງ. ເພາະເຮົາໄດ້ລວມພະແນກການເຕັກນິກເຂົ້າກັນສອງພະແນກ ຄືພະແນກຄົ້ນຄວ້າເຕັກນິກ ແລະ ເຕັກນິກການສຽງ ໂຕເອງນີ້ນະ ເຮົາຮຽນວິທະຍາສາດ ແຕ່ວ່າເປັນສຽງມາກ່ອນເນາະ ບໍ່ເຫັນໜ້າເຫັນຕາ. ດຽວນີ້ບໍ່ແມ່ນແລ້ວ ດຽວນີ້ເຫັນໜ້າເຫັນຕາເຕັມໆເລີຍເນາະ. ວິທະຍຸດຽວນີ້ຜູ້ອື່ນ ຫຼືພະຍາຍາມຮູ້ຫຼາຍຜູ້ອື່ນອີກເນາະ ຕ້ອງຮູ້ ແລະ ຕ້ອງພະຍາຍາມໃຫ້ເຮັດຄືຮູ້ອີກ ເພາະເວລາເຮົາຟັງ ເຮົາຕ້ອງເຮັດສະຫຼາດເດ້ ເຮົາຕ້ອງເປັນຜູ້ຮູ້ ຮູ້ໃນທີ່ເຊື່ອຖືເຮົາ ເວລາເຂົາຟັງເຮົາ ຫຼືເຂົາເບິ່ງເຮົາໂທລະພາບ. ປະມານຮອດ 9 ໂມງເຄິ່ງບໍ 10 ໂມງຍັງ ປະມານນີ້ເນາະ. ໂທລະພາບປະມານ 10 ໂມງ ຊ້ານິດໜຶ່ງກໍໄດ້ດອກ ບໍ່ເປັນຫຍັງດອກ ແຕ່ກະຊວງດຽວກັນ ອ້າຍນ້ອງດຽວກັນ ຈະໄດ້ໂທໃຫ້ກໍໄດ້. ທ່ອງທ່ຽວ ສະນັ້ນສື່ພວກເຮົານີ້ມີສ່ວນຮ່ວມໃນທຸກຂະແໜງການຂອງສັງຄົມ ການທ່ອງທ່ຽວ ແລະ ສື່ມວນຊົນ ທຸກພາກສ່ວນກໍຕ້ອງໄດ້ເຂົ້າຮ່ວມຂະບວນການໂຄສະນາ ແລ້ວກະ ຊຶ່ງມັນມີຫຼາຍດ້ານທີ່ສຸດເນາະ. ທັງບັ້ນພາຍໃນປະເທດ ທັງບັ້ນສາກົນ. ສາກົນນີ້ກຳລັງຊິມາສອງສາມບັ້ນເນາະ ເລີ່ມຈາກເດືອນນີ້ ກາງເດືອນນີ້ ຮອດຕົ້ນເດືອນໜ້າເນາະ. ແລ້ວພວກເຮົາກໍເປັນສູນບັນຊາການຢູ່ນີ້ ກະຊວງເຮົາເປັນບ່ອນກໍໄດ້ກະກຽມກັນ. ກະເວລາໜ້ອຍກໍຊິບໍ່ເວົ້າຫຍັງຫຼາຍເນາະ ມີແຕ່ປະຫວັດກໍໄດ້ຮູ້ແລ້ວ ຈັກໜ້ອຍອາດຊິເວົ້າໜ້ອຍໜຶ່ງ ແບບສຳຄັນ ພວກນ້ອງມີຫຍັງຖາມກໍຖາມເນາະ ເພາະເຮົາມີອາຈານໃຫຍ່ມາ ແຕ່ບັງເອີນເປັນມື້ດຽວກັນ. ຄວາມຈິງ ໜັງສືພິມປະຊາຊົນນີ້ເກີດກ່ອນເນາະ ມັນເກີດກ່ອນເຮົາ 10 ປີ ເປັນມື້ດຽວກັນ 13 ສິງຫາ 1950. ປະຊາຊົນ ສື່ສິ່ງພິມເກີດ ມັນກໍຕ້ອງມີການພິມເນາະ. ບາດນີ້ເມື່ອເກີດທຳອິດ ມັນກໍຈຶ່ງ ເພິ່ນທາງສູນກາງເພິ່ນຈຶ່ງຕັດສິນໃຈເລືອກມື້ນີ້ເປັນມື້ວັນສື່ມວນຊົນລາວໄປເລີຍ ເພາະວ່າສື່ທຳອິດທີ່ເກີດຂຶ້ນ ສື່ປະຕິວັດຫັ້ນນະ ແມ່ນໜັງສືພິມປະຊາຊົນເນາະ ກໍເລີຍເອົາມື້ດຽວກັນເລີຍ ທັງເປັນມື້ສ້າງຕັ້ງ ວັນສ້າງຕັ້ງສື່ມວນຊົນລາວ ແລະ ເປັນວັນສ້າງຕັ້ງໜັງສືພິມປະຊາຊົນ. ເພິ່ນຂໍແນະນຳຊື່ເນາະ ນ້ອງເອງຊື່ທ້າວ ຈັນສະໝອນ ອິນຊີຊຽງໃໝ່ເນາະ. ຂໍອະນຸຍາດຖາມເນາະ ຢາກເປັນອັນຜູ້ປະກາດຂ່າວວິທະຍຸນີ້ນະ ທີ່ວ່າທີ່ດີ ຫຼືວ່າຢາກເປັນຜູ້ປະກາດຂ່າວທີ່ດີ ເຮົາຈະເຮັດແນວໃດນະອາຈານ? ແຕ່ວ່າຖ້າວ່າຜູ້ທີ່ວ່າຍັງເວົ້າບໍ່ເກັ່ງນີ້ນະ ຈະຕ້ອງຝຶກຫຍັງອີກແດ່? ຢາກໃຫ້ອາຈານແນະນຳເລີຍນະອາຈານ ຢາກໃຫ້ເວົ້າສູ່ຟັງ. ຖ້າວ່າຜູ້ເວົ້າບໍ່ເກັ່ງນີ້ ຈະສາມາດເປັນຜູ້ປະກາດຂ່າວ ຫຼືວ່າໂຄສົກໄດ້ບໍ່ຫັ້ນນະອາຈານ? ແລ້ວເຮົາຈະມີວິທີການຈັ່ງໃດເຮັດໃຫ້ເວົ້າເກັ່ງຂຶ້ນນະ? ໂດຍ ອັນນີ້ອາຈານ ສື່ມວນຊົນວ່າງ່າຍໆເດີ. ສະບາຍດີມາຍັງທ່ານປະທານ. ຂ້າພະເຈົ້າຂໍແນະນຳຕົວເນາະ. ຂ້າພະເຈົ້າຊື່ທ້າວ ພູສະຫວັນ ກິນສະຫວາດ. ປັດຈຸບັນນີ້ກະເປັນນັກຈັດລາຍການຢູ່ສະຫວັນນະເຂດ ຈັດລາຍການເປີດໃຈໄວໜຸ່ມ ກະເຄີຍມາອັນອົບຮົມຢູ່ນີ້ຢູ່. ຂໍອະນຸຍາດຖາມໃນອັນທີ່ເພິ່ນວ່າມາເນາະວ່າ ລະບົບອານາລັອກກ້າວເຂົ້າສູ່ດິຈິຕໍຫັ້ນນະ ແລະ ຢາກໃຫ້ອະທິບາຍຊີ້ແຈງຕື່ມວ່າ ໃນລະບົບນີ້ມັນເປັນແນວໃດຫັ້ນນະ ເພາະວ່າທາງສະຫວັນນະເຂດຍັງບໍ່ໄດ້ເຄີຍອັນມີກ່ຽວກັບການອົບຮົມໂຕນີ້. ໂດຍ ຖືວ່າສຳພາດທາງອ້ອມເລີຍ ປັດຈຸບັນກຳລັງສຳພາດຜູ້ອ້າຍຢູ່ນີ້. ໂດຍເນາະ ຂ້າພະເຈົ້າຂໍແນະນຳຕົວ ຂ້າພະເຈົ້າເອງຊື່ວ່າ ບຸນມາ ໄຊສົງຄາມ ເຊິ່ງວ່າມາຈາກມະຫາວິທະຍາໄລສະຫວັນນະເຂດ. ມີຄຳຖາມຢາກຖາມວ່າ ໃນປັດຈຸບັນນີ້ ທາງສະຖານີວິທະຍຸກະຈາຍສຽງຂອງພວກເຮົາໄດ້ມີການຮ່ວມມືກັບຈັກປະເທດ ຄືປະເທດໃດແດ່? ແລະກະອີກຄຳຖາມໜຶ່ງກະຄືຢາກຖາມວ່າ ໃນການທີ່ເຮົາຈະໄປສຳພາດຄົນອື່ນຫັ້ນນະ ເຮົາຄວນເຮັດແນວໃດໃນອັນສະເພາະໜ້າຂອງເຮົາ ອັນທີ່ວ່າຢູ່ຕໍ່ໜ້າກັບຜູ້ທີ່ອັນໃຫ້ສຳພາດ? ໂດຍ ຂໍຂອບໃຈ. ແບບເພິ່ນເວົ້າຫັ້ນແຫຼະ ແບບອາຈານເພິ່ນເວົ້າຫັ້ນແຫຼະ ເພິ່ນນັ້ນກະບໍ່ໄດ້ຮຽນເລື່ອງນີ້ມາ ແຕ່ວ່າເພິ່ນໄດ້ຮຽນເລື່ອງການຄ້າມາ ແຕ່ວ່າເພິ່ນສາມາດເປັນໂຄສົກ ເປັນພິທີກອນໄດ້ ກໍຍ້ອນວ່າເພິ່ນມັກ ມີພອນສະຫວັນຫັ້ນນະ ກໍມີພອນສະຫວັນ. ຖ້າວ່າພວກເຮົາບໍ່ມີພອນສະຫວັນ ບໍ່ມີພອນສະແຫວງແລ້ວ ມັນກໍຍາກເນາະ. ສະນັ້ນກໍຕ້ອງໄດ້ຮຽນ ໜຶ່ງ ຮຽນມາໃຈຕ້ອງມັກແດ່ເນາະ. ຄັນຮຽນເຮົາກໍຊິຮູ້ທິດສະດີມັນເດ້ເນາະ ວ່າການອ່ານເປັນແນວໃດ ຂຶ້ນສຽງ ລົງສຽງແນວໃດ ລົງປະໂຫຍກແນວໃດເນາະ. ອັນສຳຄັນອີກອັນໜຶ່ງແມ່ນການໃຊ້ພາສາລາວນີ້ເນາະ ຕ້ອງແຈ້ງເນາະ ແຈ້ງດີ ບໍ່ໃຫ້ກືນຄຳ. ໂຄສົກຂອງເຮົາຢູ່ວິທະຍຸກະຈາຍສຽງແຫ່ງຊາດນີ້ກໍມີພວກໂຄສົກກືນຄຳທັງຫຼາຍນະ ໂດຍສະເພາະມັນບໍ່ອອກລັກສະນະວ່າ ນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນ ມັນບໍ່ອອກເດ້ວ່າ ມັນບໍ່ອອກວຽງນັ້ນນະ ນະຄອນຫຼວງຈັນ ນະຄອນຫຼວງຈັນນະ ແບບລັກສະນະນີ້ນະ ກະຊວງສຸກ ກະຊວງສາທາລະນະສຸກນະ ລັກສະນະນີ້ ມະຫາໄລແຫ່ງຊາດ ມະຫາໄລແຫ່ງຊາດ ມັນບໍ່ອອກມະຫາວິທະຍາໄລແຫ່ງຊາດ ມັນບໍ່ແຈ້ງ. ສະນັ້ນມັນຕ້ອງແຈ້ງເນາະ ເປັນໄດ້ ເປັນໄດ້ ຜູ້ເວົ້າບໍ່ເກັ່ງກໍເປັນໄດ້ ແຕ່ວ່າຕ້ອງມີຄວາມມັກເນາະ ມັກໃນການເປັນໂຄສົກນັ້ນ ເພາະວ່າມາອ່ານຂ່າວຊື່ໆເດ້ເນາະ ມາອ່ານຂ່າວ ມາອ່ານຂ່າວ ປະກາດຂ່າວນີ້ໄດ້ເນາະ ຜູ້ທີ່ນະເວົ້າບໍ່ເກັ່ງກໍເປັນໄດ້. ເລື່ອງຫົວຂໍ້ກ່ອນນະ ເຮົາຊິເອົາຫົວຂໍ້ໃດໄປສຳພາດ? ໃນເມື່ອເຮົາໄດ້ຫົວຂໍ້ແລ້ວ ເປົ້າໝາຍເຮົາໄດ້ບັດນີ້ແມ່ນບໍ່? ເປົ້າໝາຍສຳພາດເຮົາກຳນົດແລ້ວແມ່ນຕົວະ ເຮົາຂຽນເປັນຫົວຂໍ້ແລ້ວ ເຮົາຂຽນວ່າເປົ້າໝາຍເຮົາຊິໄປຫາໃຜແດ່ ກຳນົດເປົ້າໝາຍ ຂີດອອກໄປ. ສົມມຸດວ່າຊີ້ນກ້ອນໜຶ່ງນີ້ນະ ລັກສະນະນີ້ ລາຄາຊີ້ນມັນຂຶ້ນນີ້ນະ ລາຄາຊີ້ນຂຶ້ນ ເຮົາຕັ້ງເປັນຊີ້ນ ເປັນຫົວຂໍ້ວ່າຊີ້ນ ມັນກ່ຽວກັບຫຍັງແດ່ຊີ້ນນີ້ນະ ແມ່ນບໍ່? ແຍກອອກໄປ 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 ເຮົາຊິໄປສຳພາດ ເຮົາເອົາເປົ້າໝາຍສຳພາດ. ຫຼັງຈາກເຮົາໄດ້ເປົ້າໝາຍແລ້ວ ເຮົາກໍຕິດຕໍ່ໄປແລ້ວບັດນີ້ເນາະ ຕິດຕໍ່ໄປ ມັນກໍມີຫຼາຍຊ່ອງທາງ ເຮົາຊິໄປລົມເພິ່ນເອງກໍໄດ້ ໄປພົບເພິ່ນເອງກໍໄດ້ ຫຼືວ່າເຮົາຊິໂທລະສັບໄປຕິດຕໍ່ເພິ່ນກໍໄດ້ ຜ່ານເລຂາເພິ່ນກໍໄດ້ ລັກສະນະນີ້ ຕິດຕໍ່ ຕິດຕໍ່ແລ້ວແລ້ວ ແຈ້ງຈຸດປະສົງໃຫ້ເພິ່ນຮູ້ວ່າເຮົາຈະໄປໃສເນາະ. ຈຸດປະສົງແລ້ວແມ່ນຫຍັງພຸ້ນລະ ນັດມື້ແຫຼະ ນັດມື້ນັດວັນເວລາແຫຼະ ໄປສຳພາດ. ບາດນີ້ທາງຝ່າຍເຮົານີ້ ບາດນີ້ນັດຮຽບຮ້ອຍແລ້ວ ກຽມແລ້ວ ພວກເຮົາກໍໄດ້ກຽມ ມີຫຍັງແດ່ໄປສຳພາດ ເຄື່ອງແຫຼະເນາະ ມີຫຍັງ ມີກ້ອງ ມີແກ້ງ ເປັນຫຍັງແຫຼະ ເຄື່ອງຮັບໃຊ້ວິຊາສະເພາະຂອງນັກຂ່າວເຮົາເດ້ ແມ່ນບໍ່? ໄດ້ກຽມເບິດໄດ໋ ເຊັກໃຫ້ມັນມີຄວາມພ້ອມໄດ໋ ໄປຮອດແລ້ວຕ້ອງໄດ້ເຮັດວຽກໂລດເນາະ. ໃນເມື່ອມັນໄດ້ເບິດແລ້ວແມ່ນບໍ່? ຮອດມື້ນັດໝາຍໄປໂລດແຫຼະ ຫຼືວ່າເຮົາຊິສຳພາດທາງໂທລະສັບ ຫຼືວ່າເຮົາຊິໄປສຳພາດທາງສະຖານທີ່. ເຈົ້າເວົ້ານີ້ແມ່ນການສຳພາດທາງຢູ່ໃນສະຖານທີ່ໂດຍກົງເລີຍແມ່ນບໍ່? ໜ້າຕໍ່ໜ້າເລີຍເນາະ. ຄັນລັກສະນະນີ້ໝາຍຄວາມວ່າ ເຮົາເປັນນັກຂ່າວ ເຮົາໄປສຳພາດນີ້ ເຮົາຕ້ອງໄປຮອດທີ່ວ່າແນະນຳຕົວເອງ. ອັນອື່ນແນະນຳຕົວເອງກ່ອນ ຊື່ນັ້ນຊື່ນີ້ ມາຈາກອັນນັ້ນ ມີຈຸດປະສົງອັນນັ້ນ ໄດ້ນັດໝາຍແນວນັ້ນແນວນັ້ນ ແນະນຳເພິ່ນຮູ້ ແນະນຳລັກສະນະເປັນກັນເອງທີ່ສຸດເນາະ ແລ້ວກໍລົມນຳເພິ່ນ. ຫຼັງຈາກນັ້ນແມ່ນມັນເປັນກັນເອງແລ້ວເດ້ ຮູ້ ເພິ່ນຮູ້ເບິດແລ້ວເດ້ ແຈ້ງຈຸດປະສົງຫຍັງຮຽບຮ້ອຍແລ້ວ ຈັດສະຖານທີ່ແລ້ວ ເອົາໄປແມ່ນບໍ່? ຈັດສະຖານທີ່ເພື່ອສຳພາດແລ້ວ. ຄັນວິທະຍຸນີ້ຕ້ອງແມ່ນຢາກໄດ້ສຽງດີເຊັ່ນແນວໃດເນາະ? ສະຖານທີ່ຢູ່ກ້ອງແອໄດ້ບໍ່? ຫຼືໄປຢູ່ບ່ອນອັນແຄມທາງຖະໜົນໃຫຍ່ໄດ້ບໍ່? ສຽງມັນຊິລົບກວນບໍ່ ແມ່ນບໍ່? ໂທລະພາບ ຄັນແມ່ນໂທລະພາບກໍຕ້ອງເບິ່ງຮູບພາບເດ້ ມັນຊິງາມບໍ່ ເບື້ອງຫຼັງສາກເປັນແນວໃດ? ໜັງສືພິມຄືກັນ ທີ່ຖ່າຍອອກມາຊິເປັນແນວໃດ ລັກສະນະສຳພາດ ເຮົາຕ້ອງເປັນເຈົ້າການໃນການຈັດສະຖານທີ່. ຈັດສະຖານທີ່ແລ້ວ ແລ້ວກໍດຳເນີນການສຳພາດໂລດແຫຼະ ຄັນໄດ້ສະຖານທີ່ແລ້ວ ດຳເນີນການສຳພາດກໍກ່ຽວພັນກັບການໃຊ້ຄຳຖາມອີກ ແມ່ນບໍ່? ຄຳຖາມມີຄຳຖາມປິດ ຄຳຖາມເປີດ ຄຳຖາມນຳ ຄຳຖາມຊ້ອນ ໂຕໃດຄວນໃຊ້ ໂຕໃດບໍ່ຄວນໃຊ້ ໄດ້ຮຽນອີກໄດ໋ ໂຕນີ້ກໍໄດ້ໄດ໋ ໃນການສຳພາດນີ້ໄດ໋ ເດີ ນະ. ການສຳພາດນີ້ໝາຍຄວາມວ່າມັນມີຫຼາຍປະເພດ ເປົ້າໝາຍທີ່ວ່າ ອັນນ່າ ຜູ້ຖືກສຳພາດ ເປົ້າໝາຍສຳພາດນະ ບາງຄົນກໍເວົ້ານ້ຳຖ້ວມທົ່ງໄປ ເຮົາຖາມໄປແລ້ວກໍເວົ້າອ້ອມໄປ ແລ້ວເຮົາຊິເຮັດວິທີໃດໂຕນັ້ນ ແມ່ນບໍ່? ເຮົາກໍຕ້ອງໄດ້ຂໍຕັດຄວາມເພິ່ນ ແຕ່ຕັດຫັ້ນແມ່ນວ່າຕັດດ້ວຍແບບມາລະຍາດທີ່ສຸດໃດ໋ ແບບສັ້ນໆທີ່ສຸດໃດ໋ ຂໍໂທດທ່ານ ອັນນ່າ ທ່ານນັ້ນ ຂໍໃຫ້ທ່ານກັບຄືນມາເວົ້າກ່ຽວກັບເລື່ອງທີ່ ອັນເຮົາຈະຕ້ອງການຮູ້ອີກເທື່ອໜຶ່ງກໍໄດ້ ຂໍໂທດວ່າຊີ້. ແລ້ວເປົ້າໝາຍສຳພາດແຕ່ລະຄົນກໍບໍ່ຄືກັນ ບາງຄົນກໍນິ່ງນ້ອງແນກນ້ອງແນກນ້ອງແນກຢູ່ ເຮົາຊິແກ້ໄຂແນວໃດ ແມ່ນບໍ່? ອັນນີ້ຄືຫຼາຍອັນເດ້ ກໍລະນີ ຫຼາຍກໍລະນີໄປພົບ ຕາມບົດຮຽນຕົວຈິງເດ້ອັນນີ້. ກໍຂໍສະແດງຄວາມຊົມເຊີຍທີ່ອາຈານ ແລະ ພ້ອມດ້ວຍນັກຮຽນນັກສຶກສາທຸກໆທ່ານທີ່ເລືອກສະຖານທີ່ນີ້ເປັນສະຖານທີ່ທີ່ໃຫ້ຄວາມສຳຄັນ ແລະ ເລືອກມາທັດສະນະສຶກສາເນາະ. ໃນໂອກາດນີ້ຂ້າພະເຈົ້າຂໍຮຽນເຊີນ ແລະ ກໍຂໍໃຫ້ທຸກທ່ານ ໄດ້ຮັບຊົມເມື່ອມານານ ທາງເຮົາໄປ ພາເຈົ້າໄປເບິ່ງມານະ ເຂົາລົງມາ ມັນກໍບໍ່ຫຍັງດອກ ແຕ່ທີ່ທົ່ວໄປນະ ກໍມີຄອມເນາະ ສຳລັບອັດສຽງ ແລະ ທີ່ພວກໂຄສົກເພິ່ນຈະບໍ່ໄດ້ເຫັນໃນການເນາະ ໂຄສົກຈະຢູ່ຫ້ອງໃນເນາະ ຜູ້ເຕັກນິກຄວບຄຸມ ຜູ້ຄຸມອັດຈະຢູ່ຫ້ອງນອກນີ້ ໃຊ້ຄອມອັດເອົາເນາະ. ຫຼັງຈາກອັດແລ້ວ ເຮົາຈະສົ່ງເຂົ້າເຊີເວີ ໝາຍຄວາມວ່າລາຍການອັດເນາະ ມັນມີລາຍການສົດ AM ເນາະ AM ຢູ່ຫ້ອງນີ້ ແລະ FM ແມ່ນຢູ່ 103 ຢູ່ຈຸດໃໝ່ພຸ້ນເນາະ ແລ້ວເຂົາຈະດຶງເອົາອັນສຽງຫັ້ນແຫຼະ ເຂົາຈະດຶງເອົາສຽງອອກຈາກຄອມເນາະ ແລ້ວກໍປ່ອຍຢູ່ພຸ້ນເລີຍ. ຄັນສົດແລ້ວຖືວ່າເຮົາອອກຈາກຫ້ອງສົ່ງເລີຍ ມັນຈະ ຫ້ອງອັດນີ້ມີປະມານ 10 ປາຍຫ້ອງເນາະ ເພາະວ່າມັນມີຫຼາຍລາຍການ ສົດຈັດແຕ່ລະຫ້ອງສົດ ມີສອງຫ້ອງ ຫ້ອງທີ່ສາມສົດ ລະບົບ AM ກັບລະບົບ FM ອະທິບາຍ ຈານ ປາກມູນວ່າ ອົງການໂຄສະນາເຜີຍແຜ່ແມ່ນເນັ້ນໃສ່ການຂັບຂີ່ປອດໄພ, ອຸບັດຕິເຫດ, ອະຄີໄພ ໂດຍອີງໃສ່ປີທ່ອງທ່ຽວລາວ 2018 ແລະ ຂະບວນການສາມຍຸກທີ່ກະຊວງ ອີງໃສ່ປີທ່ອງທ່ຽວລາວ 2018 ແລະ ຂະບວນການສາມຍຸກທີ່ກະຊວງປ້ອງກັນຄວາມສະຫງົບວາງອອກ. ຮ້ອຍເອກ ສັນຍາ ໄຊຍະວົງ ຫົວໜ້າກອງພັນຕຳຫຼວດຈະລາຈອນເມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ຮຽກຮ້ອງເຖິງຜູ້ໃຊ້ລົດໃຊ້ຖະໜົນຈົ່ງມີສະຕິໃນການຂັບລົດ ແລະ ປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ ເປັນຕົ້ນດື່ມສິ່ງມຶນເມົາແລ້ວບໍ່ຄວນຂັບລົດ, ຂັບລົດໄວເກີນກຳນົດອື່ນໆ ເພື່ອຫຼີກລ່ຽງອຸບັດຕິເຫດທີ່ອາດຈະເກີດຂຶ້ນ. ປະຊາຊົນບ້ານນາຊານ ເມືອງງາ ແຂວງອຸດົມໄຊ ທີ່ໄດ້ຮັບຈາກການຜະລິດໂຄແບບຊານ້ຳກ້ຽງ ຂາຍໄດ້ເຖິງ 30 ກວ່າກີບ ແລະ ນັ້ນສາມາດສ້າງລາຍຮັບເຂົ້າ ນີ້ ການປັບຄວາມສົມດຸນຂອງພາສີສິນຄ້າໃໝ່ ກໍລະກົດໜ້ານີ້ເດ້ ແລະ ຂອງສະຫະລັດອາເມລິກາຄືນໃນເດືອນກໍລະກົດໜ້ານີ້. ການປັບຄວາມສົມດຸນ ການປັບຄວາມສົມດຸນ ແມ່ນລະ ການປັບຄວາມສົມດຸນຂອງພາສີສິນຄ້າໃໝ່ ທີ່ຖືກນຳໃຊ້ມາເປັນສຳຄັນໃນການແຈ້ງຕໍ່ອົງການການຄ້າໂລກ ແລະ ປະຕິບັດຕາມລະບຽບຂອງອົງການການຄ້າໂລກນັ້ນ ການໄກ່ເກ່ຍຂອງການຄ້າລະຫວ່າງປະເທດ ການປັບຄວາມສົມດຸນຂອງພາສີສິນຄ້າ ໃນສ່ວນຂອງພາສີເສຍ ທີ່ເກີດມາຈາກມາດຕະການອັດຕາພາສີຂອງສິນຄ້າຂອງສະຫະລັດອາເມລິກາ. ເພາະວ່າແຕ່ລະອາທິດນີ້ ທຸກໆວັນຈັນເພິ່ນຊິມີລວມວ່າອາທິດນີ້ເຮົາຄວນຈະໂຄສະນາໂຕໃດ, ອາທິດນີ້ເຮົາຄວນຈະເວົ້າເຖິງໂຕຫຍັງຊີ້ນະ. ຄືໃນໄລຍະນີ້ກໍແມ່ນການປັກດຳນາປີ. ເພາະວ່າລາຍການນີ້ແມ່ນຊື່ລາຍການແມ່ນບ້ານນາພາເພີນ. ລາຍການບ້ານນາພາເພີນແລ້ວເຮົາຕ້ອງເວົ້າກ່ຽວກັບບ້ານນາ ແລ້ວກໍເປີດເພງປະເພດລູກທົ່ງບ້ານນາ. ແລະ ລາຍການໂຕນີ້ຊິອອກໄປລະບົບ AM 567 ກິໂລເຮີດ ອອກໄປໄຊຍະບູລີ, ຊຽງຂວາງ, ຫົວພັນ, ຮອດຜົ້ງສາລີ ທຸກໆແຫ່ງໃນປະເທດເຮົາ. ແລ້ວກະທາງໃຕ້ກະແມ່ນເຊກອງ, ສາລະວັນ, ອັດຕະປື ຊີ້. ຄືວ່ານະ ລາຍການໂຕນີ້ແມ່ນມິດລາຍການໃນທົ່ວປະເທດເລີຍ ແລະ ນະຄອນຫຼວງວຽງຈັນກໍຟັງໄດ້. ແຕ່ສ່ວນຫຼາຍເປົ້າໝາຍຂອງເຮົາກໍແມ່ນຊິເປັນປະເພດຊາວໄຮ່ຊາວນາຫຼາຍກວ່າ ເພາະວ່າທາງປະເພດຊາວໄຮ່ຊາວນາທີ່ວ່າກຳລັງເຮັດວຽກເຮັດງານບໍ່ ແມ່ນຫຍັງຊີ້ນະ ເຂົາເຈົ້າຊິຟັງໂຕນີ້ ແລະກໍຟັງນຳລົດໄດ້ໂຕນີ້ ແຕ່ວ່າຟັງໃນໂທລະສັບບໍ່ໄດ້ ລະບົບ AM ຟັງໃນໂທລະສັບບໍ່ໄດ້. ອາຈານຢາກໃຫ້ເວົ້າໃໝ່ເລື່ອງໂປຣແກຣມນີ້ ໃຊ້ຕັດຕໍ່ສຽງ ບັນທຶກສຽງນະ. ຈິງໆກໍໄດ້ extract ໂປຣແກຣມທີ່ໃຊ້ແຕ່ເປີດນຳໃຊ້ລະບົບຄອມພິວເຕີ. ສະແດງວ່າໃຊ້ມາຫຼາຍປີແລ້ວເນາະ.